ກວ່າປີແລ້ວ ສາວມົນ. ອໍ ຈ້າ ບໍ່ເປັນຫຍັງເນາະ ຄວາມຮັກ ຄວາມຮັກມັນກິນບໍ່ໄດ້ ນ້ອງມົນບອກ. ມາຮອດຊຸມື້ນີ້ ນ້ອງມົນຈຶ່ງເຂົ້າໃຈວ່າຄວາມຮັກນະ ມັນກິນບໍ່ໄດ້ອີ່ຫຼີ. ເວົ້າແທ້ ມັນກິນບໍ່ໄດ້. ສິ່ງທີ່ເຮົາຢູ່ໄດ້ກໍຄືຢູ່ກັບປັດຈຸບັນ. ຄວາມຮັກມັນກໍເປັນແຄ່ສ່ວນໜຶ່ງເທົ່ານັ້ນໃນຊີວິດ, ມັນບໍ່ໄດ້ແມ່ນທຸກຢ່າງເນາະ, ມັນບໍ່ໄດ້ແມ່ນວ່າທັງໝົດເລີຍຂອງຊີວິດ. ຕໍ່ໃຫ້ເຮົາບໍ່ມີຄວາມຮັກ, ເຮົາບໍ່ມີຄອບຄົວ, ເຮົາກໍຢູ່ໄດ້. ມາຮອດມື້ນີ້ນ້ອງມົນຈຶ່ງເຂົ້າໃຈ ແລະກະລະອຽດອ່ອນເລື່ອງຄວາມຮັກ. ຜ່ານມານ້ອງມົນຄາດຫວັງຈາກຄົນອື່ນຫຼາຍເກີນໄປ, ເຮັດໃຫ້ນ້ອງມົນນະຜິດຫວັງຈົນກາຍເປັນໂລກຊຶມເສົ້າ. ຜິດຫວັງເພາະວ່າເຮົາຄາດຫວັງຈາກຄົນອື່ນເນາະ, ຢາກໃຫ້ຄົນອື່ນນະຮັກເຮົາ.